ຄຳຖາມ, ຈົ່ງສົນທິຄຳຕໍ່ໄປນີ້ ພ້ອມທັງບອກຄວາມໝາຍ. ຂໍ້ 1 ກຳມະບວກອາຊີວະ. ຂໍ້ 2 ຍຸດທະບວກອຸບາຍະ. ຂໍ້ 3 ບັນນາບວກອະທິການ. ຂໍ້ 4 ຈັກຂຸບວກອາຍະຕະນະ. ແມ່ນໃຫ້ສົນທິແລ້ວກໍບອກຄວາມໝາຍ, ເຊິ່ງເຮົາຈະແກ້ແນວໃດນັ້ນ ຕ້ອງຟັງຄລິບນີ້ໃຫ້ຈົບ. ສະບາຍດີນ້ອງໆນັກຮຽນໝົດທຸກຄົນ, ມື້ນີ້ມາພົບກັບອາຈານດວງມາລາຄືເກົ່າ. ມື້ນີ້ອາຈານຈະພາພວກນ້ອງໄປແກ້ຫົວບົດສອບເສັງນັກຮຽນເກັ່ງຊັ້ນ ມ.7 ໃນ EP ທີ 14. ສຳລັບຜູ້ໃດທີ່ວ່າເຂົ້າມາຊົມ ເຂົ້າມາຟັງຄລິບນີ້ ຢ່າລືມກົດໄລ ແລະ ກົດແຊຄລິບນີ້ໃຫ້ອາຈານນຳ. ແລ້ວສຳລັບຜູ້ໃດທີ່ວ່າຫາກໍເຂົ້າມາ ກໍຢ່າລືມກົດຕິດຕາມໃຫ້ອາຈານແດ່ເດີ. ແລະ ຜູ້ໃດທີ່ວ່າສົນໃຈປຶ້ມກ່ຽວກັບວິຊາພາສາລາວວັນນະຄະດີ ຢ່າລືມທັກຫາອາຈານໃນເບີ 02078716175. ບັດນີ້ເຮົາມາເຂົ້າສູ່ການແກ້ບົດຝຶກຫັດຂອງເຮົາເລີຍ. ຕົວນີ້ຈະເປັນກ່ຽວກັບຄຳສົນທິ ເຊິ່ງວ່າເປັນຄຳຊະນິດໜຶ່ງທີ່ວ່າຢູ່ໃນສີ່ຊະນິດໃນພາສາລາວ. ຄຳສົນທິເນາະ ແມ່ນການຕໍ່ຄຳຂອງພາສາບາລີສັນສະກິດໃຫ້ເປັນຄຳດຽວ ດ້ວຍວິທີການຕັດອັກສອນໃຫ້ສັ້ນເຂົ້າ, ເຊິ່ງວ່າຈະຕ້ອງເປັນພາສາບາລີສັນສະກິດທີ່ວ່າຕໍ່ກັນແລ້ວຕັດເທົ່ານັ້ນເນາະ. ຖ້າວ່າເປັນພາສາລາວແມ່ນ ຖ້າມັນຕໍ່ກັນແລ້ວມັນຈະເປັນຄຳປະສົມ. ມື້ນີ້ເຮົາມາເລີ່ມຕົ້ນຈາກຄຳທຳອິດກັນເລີຍເນາະ. ກຳມະບວກອາຊີວະເນາະ, ເວລາທີ່ວ່າເຮົາສົນທິແລ້ວຈະໄດ້ຄຳວ່າກຳມາຊີບ. ເຊິ່ງກຳມາຊີບນີ້ໝາຍເຖິງຜູ້ທີ່ຫາກິນໂດຍການອອກແຮງງານ ຫຼືເອີ້ນຢ່າງໜຶ່ງກໍເປັນພວກພໍ່ຄ້າຊາວຂາຍ ກຳມະກອນຫຍັງຕ່າງໆເນາະ. ກຳມະບວກອາຊີບ ເຫັນບໍ່ ແມ່ນເຮົາຈະຕັດສະຫຼະອາອອກເນາະ ແລ້ວກໍ ອໍ ອູ ແລ້ວກໍຕັດສະຫຼະອະ ແລ້ວກໍປ່ຽນມາເປັນກຳມາຊີບ. ບາດນີ້ຂໍ້ທີສອງ ຄຳວ່າຍຸດທະບວກອຸບາຍະ ແມ່ນຈະໄດ້ຄຳວ່າຍຸດໂທບາຍ ເຊິ່ງໝາຍເຖິງວິທີໃນການຕໍ່ສູ້ຮົບ. ບາດນີ້ຄຳທີສາມເນາະ ຄຳວ່າບັນນາບວກອະທິການ ແມ່ນເຮົາສົນທິຈະໄດ້ຄຳວ່າບັນນາທິການ ເຊິ່ງມີຄວາມໝາຍວ່າ ເປັນຜູ້ທີ່ທ້ອນໂຮມ ແລະ ຈັດລຽນໜັງສືເພື່ອພິມໃນສຳນັກພິມ. ບັດນີ້ຄຳສຸດທ້າຍເນາະ ຄຳວ່າຈັກຂຸບວກອາຍະຕະນະເນາະ ແມ່ນເຮົາຈະໄດ້ຄຳວ່າຈັກຂາວາຍະຕະນະ ເຊິ່ງໝາຍເຖິງຕາ ດວງຕາເນາະ ທີ່ວ່າຖືກລົງໂທດເນາະ. ເຊິ່ງເຮົາຈະສັງເກດເຫັນວ່າ ຄຳສົນທິປະເພດນີ້ຈະເປັນພວກອັນກ່ຽວກັບສະຫຼະອະ ສະຫຼະອາເນາະ ທີ່ວ່າຕັດເຂົ້າຕັດອອກ ເຊິ່ງບາງອັນກໍຕັດສະຫຼະອາອອກ ບາງອັນກໍຕັດສະຫຼະອະອອກ ແລະ ບາງອັນກໍແມ່ນຕັດຕົວອັກສອນອອກພ້ອມເນາະ. ສຳລັບຜູ້ໃດທີ່ວ່າສົນໃຈເພີ່ມເຕີມກ່ຽວກັບຄຳສົນທິເນາະ ແມ່ນສາມາດໄປຮຽນຮູ້ ຫຼືວ່າໄປສຶກສາເພີ່ມເຕີມໃນວິຊາພາສາລາວຊັ້ນ ມ.6 ເນາະ ຢູ່ໃນປະມານບົດທີ 16 ຕ່າງໆ ເພິ່ນຈະອະທິບາຍໄດ້ຫຼາຍໆຢ່າງໃຫ້ເນາະ. ແລ້ວຄຳສົນທິເນາະ ມັນຈະມີຫຼາຍເຕີບ ແຕ່ວ່າກໍບໍ່ຫຼາຍເກີນໄປຫັ້ນນະ. ສ່ວນຫຼາຍແມ່ນເຮົາຕ້ອງໄດ້ຈື່ເອົາຄຳສົນທິ ຕ້ອງໄດ້ຈື່ເອົາ ມັນບໍ່ຄືກັບພວກຄຳລາວຫຍັງຕ່າງໆ ທີ່ເຮົາຈະແຍກໄດ້ວ່າ ຕົວນີ້ແມ່ນຄຳປະສົມ ຕົວນັ້ນແມ່ນຄຳເຂົ້າ ແຕ່ວ່າຄຳສົນທິແມ່ນເຮົາຈະຕ້ອງໄດ້ຈື່ວ່າ ມັນເປັນຄຳທີ່ແປງມາຈາກໂຕໃດໂຕໃດ. ອັນນັ້ນກໍເປັນການແກ້ຫົວບົດສອບເສັງນັກຮຽນເກັ່ງຊັ້ນ ມ.7 ໃນ EP ທີ 14. ສຳລັບຜູ້ໃດທີ່ວ່າມີອັນໃດຢາກຈະແລກປ່ຽນ ແມ່ນສາມາດຄອມເມັນໄດ້ທີ່ໃຕ້ຄລິບ. ແລ້ວພົບກັນໃໝ່ໃນຄລິບຕໍ່ໄປ.